ໃສ່ນອນແລ້ວບໍ່ເຮີ້ຍ? ໃສ່ນອນກັບແມວບໍ່ອັນນີ້? ໂອ້ຍ ແຍກຫ້ອງຜູ້ດຽວໄດ້ ໄດ້ແມວເຈົ້າ. ເອົາ ພີ່ນ້ອງ ບ່າວລີກະຫາກະກັບມາແຕ່ບ້ານຜູ້ເພິ່ນພິການຫັ້ນ ກະມາແວະໃສ່ຜ້າກ່ອນ ມາແລ້ວພັດສະໝ້ອຍສະໝີ ບໍ່ເຫັນຜູ້ໃດບາດນີ້. ນອນແລ້ວບໍ່ຫຳ? ຍັງບໍ່ທັນນອນຕິ? ຍັງຈັບໂທລະສັບຢູ່ຕິ? ພໍ່ຊ່າງໄປໃສເກາະ? ໄປເຮືອນລຸງເຈົ້າ. ໄປ ອ້າຍເດ້ ຊຸມອ້າຍເດ້ ນອນມາເລີຍ. ອໍ ເພິ່ນເມື່ອຍແບບນັ້ນບໍ່? ບໍ່ຢ່າລະ ເພິ່ນນອນລະກະນອນລະ ບໍ່ເປັນຫຍັງ. ເຈົ້າຍັງບໍ່ທັນຢາກນອນບໍ່? ຍັງ. ນອນໄວແທ້ ເຮັດງານເມື່ອຍບໍ່? ບໍ່ແມ່ນນອນຫຼິ້ນເກມບໍ່ຫັ້ນ ຫຼືວ່າຈັ່ງໃດ? ນອນຫຼັບເບິດແລ້ວ. ຄືສະໝ້ອຍຢູ່ເນາະ ແຕ່ວ່າຫຼິ້ນເກມກໍໄດ້ຍິນສຽງແລ້ວ ຢ່າແຫຼະ ໃຫ້ເພິ່ນນອນຊະ ເພິ່ນຕື່ນແຕ່ເຊົ້າເດ້ ແຕ່ຜູ້ນີ້ຍັງຢູ່ອັນນີ້. ພີ່ນ້ອງເອີຍ ຕອນນີ້ກໍຍັງເວລາຫາກະ 7 ໂມງແລງ ແຕ່ເກົ່າກໍຍັງຄຶກຄື້ນກັນຢູ່ໄດ໋ຊ່ຳນີ້. ວັນນີ້ເພິ່ນວ່ານອນເລີຍ ໃຫ້ບີເມືອເລີຍ. ບ່າວບີກໍເມືອ ອອກເມືອກ່ອນເລີຍ. ພີ່ນ້ອງເອີຍ ໂພດໂພ ດຽວຈັ່ງວ່າກັນ. ເມືອທາງໃດ? ບ່າວບີ ບ່າວບີ ບ່າວໄຊເມືອແລ້ວ ອອກມາກ່ອນແລ້ວກິນນີ້. ລາວພາກ ໜາວເນາະຫຳເນາະ. ໂດຍ. ເຂົາເຈົ້າຢາກອອກ. ກິນເຂົ້າແລ້ວ? ກິນກັບຕົ້ມໝີ່. ກິນກັບຕົ້ມໝີ່. ໂດຍ. ເຈົ້າບໍ່ຢາກອອກຮອດອັນ ຮອດແຕ່ຫ້ອງວ່າຊັ້ນດອກ. ເນາະ. ໂທ້ ພີ່ນ້ອງເອີຍ ດຽວມານັ່ງລົມກັບນ້ອງເພິ່ນກ່ອນ ຢູ່ໃນເຮືອນນີ້ແຫຼະ ເພາະວ່າພໍ່ຊ່າງກໍໄປແລ້ວ ຢູ່ນອກມັນກໍໜາວ ພີ່ນ້ອງເອີຍ. ນັ່ງລົມກັບສາຍຟ້າກ່ອນ. ອ້າຍໆກໍນອນໄປແຫຼະ. ນອນຫຼັບປະກັນ. ເບິ່ງ ຂໍອະນຸຍາດເດີ ອ້າຍນັ່ງນຳເຈົ້ານີ້. ມານອນນຳນີ້. ຍັງບໍ່ໄດ້ນັ່ງໃນຫ້ອງໃໝ່ນີ້. ເອົາອັນນີ້ ເສື້ອນີ້ໄປ ຕູດໄປ ມັນເປື້ອນເສື້ອເຈົ້າ. ອີກເປື້ອນແຮງ ຮະ? ເປື້ອນ. ບໍ່ໄດ້ເປື້ອນບໍ່? ບໍ່ນະ. ໂຢ ສີດຳ. ມັນສີດຳໝົດເລີຍ. ນີ້ແມວນີ້ໄງ ຕຶງໆໆ ຕຶງໆໆ. ເອົາ ພໍ່ຊ່າງກໍໄປ. 7 ໂມງ 11 ນາທີເນາະ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ ສະບາຍດີຍາມຄ່ຳຍາມແລງ. ຕອນນີ້ກະ ເນັດເຮົາມື້ອື່ນລິບເບິດ. ກະສະໝັກໃໝ່. ສະໝັກບໍ່ເປັນ. ເອົາໂທລະສັບມາ ອ້າຍຊິແຄປໜ້າຈໍມັນໄວ້ໃຫ້. ເຈົ້າແຄປໄວ້ໃຫ້ຕອນນັ້ນແລ້ວ. ເບິ່ງ ເຈົ້າແຄປໄວ້ໃຫ້ຢູ່. ນີ້ເຈົ້າກໍເບິ່ງນະ ອ້າຍຊິແຄປແບບໃດ. ອອກກ່ອນ ອອກກ່ອນຈັ່ງນະ. ປັດອອກເບິດຫັ້ນ. ແມ່ນວ່າບ່ອນເກັບ ອ້າວ ບໍ່ເຫັນ. ແກລາຣີຫັ້ນເດ້. ໃສ ບໍ່ເຫັນ. ນີ້ເດ້ນີ້. ບໍ່ແມ່ນ. ແມ່ນເຈົ້າລົບຖິ້ມໝົດແລ້ວບໍ່? ນີ້ເດ້ນີ້. ໂດຍ ນີ້ບໍ່? ກົດຕາມນີ້ເດີ. ໂດຍ 10 ພັນອັນນີ້ຮະ ເອົາໄວ້ໃຫ້ແລ້ວເດ້. ອັນນີ້ເດ້ ຕົວນີ້ນະ. ບໍ່ມີຫຍັງດອກວ່ານີ້ ບໍ່ມີຫຍັງອັນນີ້. ໂດຍ ໄດ້ລະ ເຮົາຊິຈື່ໄວ້. ແຕ່ກີ້ຊິເພິ່ນຖ່າຍຮູບສົ່ງໃຫ້ເຮົາຕະຫຼອດ. ອັນນີ້ເບີເຈົ້າ ອັນນີ້ກໍຄົນໃຫ້ເບິ່ງເບີ ເບີໂທ ກະຮູບນີ້ເດ້ ແກລາຣີເຂົ້າໄປ. ມັນມີຢູ່ໃນບ່ອນໜຶ່ງ. ນີ້ນີ້. ໂດຍ ເຫັນແລ້ວ. ເຂົ້າມາມັນກໍເຫັນແລ້ວດອກ ກົດຕາມນີ້ແຫຼະ. ໃຊ້ດີຢູ່ເນາະ ເຈົ້າມັນຄືກົດຍຶກໆ ສັ່ນຍຶກໆໆແທ້ອັນນີ້. ເວລາກົດອັນນີ້ ນີ້ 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 ຫຼິ້ນເກມ. ມີແຕ່ຫຼິ້ນເກມ ຫຼິ້ນເກມເປັນຕົ້ນ. ສັ່ນຍຶກໆໆໆໂພດ. ເອົາ ຄາຕັ້ງກ້ອງອີກ. ອັນຕັ້ງກ້ອງອ້າຍເພິ່ນບໍ່? ໂດຍ. ລືມນະ. ລືມເລີຍ ພ້າວແຮງ. ລາວລົງຄລິບບໍ່ໄດ້ ລາວຢາກເມືອລົງຄລິບ. ຟ້າວໂພດລາວກະ. ວ່າຊິມາ ຄລິບນີ້ວ່າຊິມາແຈ້ງຂ່າວດີນ້ອງເພິ່ນ ພີ່ນ້ອງເອີຍ ທັງສອງອ້າຍນ້ອງເພິ່ນ ແຕ່ວ່າບັດຄືຢູ່ບໍ່ພ້ອມກັນປານໃດເນາະ. ເປັນຕາແຈ້ງຢູ່ບໍ່? ມີຂ່າວດີຢູ່ ອ້າຍກະຊິມາແຈ້ງເຈົ້າເລື່ອງບ້ານເລື່ອງຊ່ອງນີ້ແຫຼະ ແຕ່ວ່າອ້າຍເຈົ້າບໍ່ຢູ່ເລີຍເດ້ບາດ ນອນຫຼັບກ່ອນ. ເຫັນວ່າມັນຢູ່ບໍ່ພ້ອມໜ້າພ້ອມຕາກັນ ແລະຄືວັດໃດວັດໜຶ່ງບໍ? ບໍ່ເຮັດອັນໃດ ເກັບໄວ້ໂລດນະ ເກັບໄວ້ ອີ ຊ່າງມັນ ເກັບໄວ້ໂລດຕອນນີ້. ຖ້າທາງກ້ອງແຕ່ມັນຄືສັ່ນນີ້ນະວະ. ເຮັດໄດ້ຢູ່ບໍ່ ຄືອ້າຍບອກນະ ແນວນັ້ນນະ ເຄື່ອງປູກຂອງຝັງນະ ກ້າຊິເຮັດໄດ້ບໍ່? ເຮັດໄດ້. ໄດ້ຢູ່ດອກອ້າຍ ອ້າຍເບິ່ງເຈົ້າ ຄືຊິຊົງຊິໄດ້ຢູ່. ແລະມື້ອື່ນຊິເຮັດເຄື່ອງປູກ ມື້ອື່ນແລ້ວກະຂຸດ ແລ້ວຂຸດແລ້ວຂວານກະພັງແລ້ວກະສະ ບໍ່ແມ່ນຊິເຮັດຊ່ຳນັ້ນໃດ ບໍ່ໄດ້ພໍຂາຍໄດ້ຊ່ຳນັ້ນນະ. ອ້າວ ເຈົ້າຊິເຮັດໃຫຍ່ກວ່ານີ້ອີກຕິ? ເຮັດເບິດໄຮ່ນາຫັ້ນ. ໂດຍ. ມັນອະນາຄົດເຈົ້າລູກຫຼ້າ ເຈົ້າກໍຕ້ອງເຮັດ ແລ້ວແຕ່ວ່າຄ່ອຍທະຍອຍເຮັດອອກໄປເທື່ອນ້ອຍ. ກໍແມ່ນຢູ່ ເຮົາເຮັດບາດດຽວມັນກໍບໍ່ໄຫວຕິ ນັ້ນກໍຄ່ອຍເຮັດໄປຫັ້ນແຫຼະ ເຮັດເລັກເທື່ອລະນ້ອຍໄປ. ຄັນຊິບຶ້ມບາດດຽວແລ້ວມັນກໍບໍ່ໄຫວ ເຂົ້າໃຈຢູ່ຕອນນັ້ນກໍ ສອງມື້ໄປແລ້ວ ໄຮ່ໜຶ່ງນີ້. ສອງມື້ບໍ່? ໂດຍ ແລ້ວ. ຂຸດເປັນຂຸມເອົາກໍໄດ້ ບໍ່ຕ້ອງຂຸດເປັນຄູກໍໄດ້ ມັນລຳບາກ ມັນບໍ່ງາມບໍ່ ຂຸດເປັນຂຸມ ເປັນຂຸມ ເປັນຂຸມໄປຫັ້ນນະ. ນີ້ບ່າວມັນຂຸດເປັນຄູຂຶ້ນ. ມື້ໃດລາວວ່າລາວຊິພາມາປູກ? ມື້ນີ້ແຫຼະ ມື້ອື່ນແຫຼະ ມື້ເຊົ້າ. ບ່າວອັນນີ້ບໍ່ ບ່າວອັນ ບ່າວແກ້ວ ແກ້ວນີ້ບໍ່? ໂດຍ. ເພິ່ນຊິພາມາປູກ ອັນນີ້ເຫັນ ຊິພາມາປູກເຄື່ອງປູກຂອງຝັງເນາະ. ເຮົາວ່າເຈົ້າເມືອແລ້ວຊະດອກ ເຮົາເປີດປະຕູຫ້ອງຢ້ຽມຍັງເຫັນລົດເຈົ້າຢູ່. ຍັງ ອ້າຍເວົ້າວຽກໜ້ອຍໜຶ່ງຢູ່. ເຮົາບໍ່ເປີດໃຫ້ປະຕູຫ້ອງຢ້ຽມ ມັນໜາວ. ພໍ່ຊ່າງກໍບໍ່ຢູ່ນຳ ຈັກລາວໄປຫຼິ້ນເຮືອນລຸງເຮົາ. ກໍຢ່າລາວແຫຼະ ໃຫ້ລາວພັກລາວຜ່ອນແດ່ ເພາະວ່າກີ້ນີ້ກໍບໍ່ລີບ ອາໄສຊ່ວງເວລາມັນຍັງເວັນນີ້ ກໍໄດ້ແລ່ນໄປເບິ່ງເຄສໃໝ່ ເພິ່ນພິການ ເພິ່ນເຄສພິການ ກໍເລີຍກັບມາແລ້ວພັດງຽບສະຫງົບ ນອນໄປແລ້ວ ກໍຢ່າເພິ່ນແຫຼະ ບໍ່ເປັນຫຍັງ. ແຕ່ເຮົາຍັງ ບໍ່ທັນນອນເຈົ້າເນາະ 7 ໂມງ ຈັກໂມງເຈົ້ານອນລູກຫຼ້າ? 9 9 ໂມງ. ຮັບ 7 ໂມງອັນນີ້. ຈັກໜ້ອຍກໍ 8 ແລ້ວກໍ 9 ນອນຫຼັບ. ເພິ່ນນອນສອງຄົນ ຄືບໍ່ນອນນຳອ້າຍ? ມັນເວົ້າແຕ່ເຮົານອນກ່ອນ ຕົວເອງກໍນອນກ່ອນຄືກັນ. ເພິ່ນນອນກ່ອນບໍ? ໝູ່ທີວີ ໝູ່ທີວີອັດຄລິບໄວ້ ສຽງໂກດ. ໃຜໂກດ? ໝູ່ທະວີ. ໝູ່ທະວີໂກດ. ເວົ້າແຕ່ເຮົານອນກ່ອນ. ໃຊ້ໝອນນີ້ບໍ່ ໝອນເຈົ້ານະ? ໂດຍ. ຄືດຳແທ້? ໝອນ ອ້າຍຄືເຄີຍຊື້ໝອນມາໃຫ້ຢູ່. ໝູ່ທະວີເອົາໄປໝູນ. ອ້າວ ຄືບໍ່ແບ່ງກັນລະບາດນີ້? ແລ້ວກໍເຮົາ ແລ້ວກໍນັ້ນເຕັມພໍ່ຊ່າງ ໃຫ້ພໍ່ຊ່າງໝູນ ເຮົາໝູນແລ້ວ ເຮົາຢາກໝູນປານໃດ ແລ້ວ ມັນແລ້ວບໍ່ ອ້າຍຊື້ນະ? ໂດຍ. ແບບນີ້ຄັກກວ່າບໍ່? ໂດຍ. ມີຫຼາຍບໍ່ໃນເຮືອນນະແບບນີ້? ບໍ່ ມີໂຕຂອງພໍ່ຊ່າງ. ໝອນບໍ່ໄດ້ຄ່ອຍມີບໍ່? ບໍ່. ເອົ້າ ຄັນໃຫ້ບໍ່ລືມ ອ້າຍຊິຊື້ມາໃຫ້ຊັ້ນນະ ຢ້ານແຕ່ລືມຫັ້ນແຫຼະກ່ອນ. ໝູນມັນແລ້ວ ວ່າໝູນແລ້ວນີ້. ເນາະ ຊຸມເຮົາບາງເທື່ອເຮົາກໍແມ່ນສູ່ໝອນໝູນນະ. ບໍ່ ນອນຕົກພີ້ເລີຍ. ໂດຍ. ຊ່ວງເມື່ອມາໄດ້ຢູ່ພີ້. ໂດຍ. ແມວນີ້ກໍ ໂອ້ຍ ມັນກໍເນາະ ມັນກໍມາຢູ່ນຳກັນ ມັນໜາວເນາະ ມັນກໍເນາະ ມານອນຢູ່ຊີ້ເລີຍ. ໃຜມາລະ ພໍ່ຊ່າງບໍ່? ບໍ່ມີໃຜ. ມີລາວຫັ້ນແຫຼະ. ແມ່ນບໍ່ລະ? ມອງມິງ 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 ມາໃສ? ຍາມໃດກໍມີແຕ່ລັອກຫ້ອງຕະຫຼອດ. ເຄື່ອງ ບົກເຄື່ອງ. ມາ ເຂົ້າມາພໍ່ ມາ ເຂົ້າມາ ເຂົ້າມາ. ມື້ຄືນເຮົາກໍແມ່ນລະຫ້ອງ ນອນເປັນໝູ່ ມັນຢ້ານຜີ ແມວນອນເປັນໝູ່ນີ້ແຫຼະ. ມັນບໍ່ຂີ້ໃສ່ຫ້ອງເຈົ້າບໍ່? ບໍ່ໄດ໋ ຄັນຢາກ ມັນລຶ ມັນຫຼິ້ນ ລຶມີສັງ ຢ້ານມັນອັດປະຕູ ຈະເອົາປະຕູນະ ຢ້ານ ອັນປະຕູມັນກະ ໄປກິນເຂົ້າແລງແລ້ວນີ້ເນາະ ອັນປະຕູຄູ່ ຄວັນອັນນີ້ຕ່ຳໂພດ ມັນລົງ. ພໍກິນເຂົ້າແລ້ວບໍ່ຊະ? ເອີ ກະຕາເວັນພຸ້ນແຫຼະ. ເອົ້າ ສະບາຍດີ ສະບາຍດີ ສະບາຍດີເດີ. ບໍ່ໄດ້ມີແນວກິນເດ້ມື້ນີ້ເດ້. ບໍ່ເປັນຫຍັງ ບໍ່ເປັນຫຍັງ ກະງານຢູ່ຫັ້ນແຫຼະ ບໍ່ໄດ້ຊື້ມາອີ່ຫຼີມື້ນີ້ພີ່ນ້ອງເອີຍ. ເປັນຈັ່ງໃດ ໄປອັນນັ້ນຢູ່ບໍ່? ໂອ້ ເພິ່ນກະຢູ່ຢູ່ ໂອ້ຍ ແຕ່ວ່າກະຈັກໜ້ອຍນີ້ແຫຼະ ຈັ່ງຊິເບິ່ງ ຊິລົງຄລິບ. ເບິ່ງຊະ ລາວກຽມຖ້າເບິ່ງຢູ່ເດ້. ໂອ້ຍ ເບິ່ງນີ້ ຂ້ອຍກົດຫາຈົນເມື່ອຍເດ້. ໂອ້ຍ ແລ້ວລາວຖາມເຖິງເຄສຄົນພິການເນາະ ກະແຕ່ກະບາບຢູ່ ເພິ່ນກະສອງອ້າຍນ້ອງ ມີເຊບໍ່ວະ? ສອງເອື້ອຍນ້ອງ ມີເຊຢູ່ ເຊແບບແຕ່ທາງເຂົ້າຫັ້ນບໍ່? ມັນຍັງມີເຊ. ເອົາ ບ້ານນາທຽມມີຕິເຊ? ບໍ່ມີ ໂອ້ຍ ນາທຽມກໍມີແລ້ວ ອັນນີ້ບໍ່ທັນຮອດນາທຽມ ບໍ່ໄດ້ຮອດ ຫຍັງ ບ້ານໂຄກນີ້ ອ້າຍກໍບໍ່ໄດ້ຮູ້ນະວ່າ ທາງນັ້ນວ່າມັນມີ ແຕ່ຮອດແລ້ວ ບ່ອນສີໂຄ້ງໆ ແມ່ນບໍ່? ເຂົ້າໄປໃນແວະ ມັນໄປຮອດຂ້າງໂຄກ. ແມ່ນແຫຼະ ແມ່ນແຫຼະ ແມ່ນ ເຮືອນຢູ່ຫັ້ນແຫຼະ ໝ່ອງໂຄ້ງຫັ້ນເລີຍ. ແມ່ນ ແຕ່ເຮືອນແຕ່ເກົ່າເຂົາມຸງແປະ ຈັກແລ້ວດຽວ ແປ້ນຫັ້ນແຫຼະ ແປ້ນຄືເກົ່າ ຍັງເກົ່າຢູ່. ຍັງແປ້ນຕົວເກົ່າຢູ່. ເບິ່ງກ່ອນເດີ ກ້ອງມັນບໍ່ທົ່ວເຖິງ ກິນກະແຕ່ໃສ່ຟ້າຊື່ ໝູ່ໄດ້ມານຳເດ້. ໃສ? ໝູ່ໄດ້ມານຳຢູ່ເນາະ. ເອົ້າ ເພິ່ນມາຫຍັງນະ? ພີ່ນ້ອງເພິ່ນແຫຼະມາ. ລຸງເຮົາບໍ່? ແມ່ນ. ເອີ ເອົາ ພໍ່ລົງໄປລົມກັບພໍ່ເພິ່ນກໍໄດ້. ເຮົາລົງໄປໃສ່ຜ້າສອງຄົນກໍໄດ້ ບໍ່ເປັນຫຍັງເດີ. ລົມກັບນ້ອງເພິ່ນສອງຄົນກໍໄດ້ ບໍ່ວ່າກັນ. ໄປນັ່ງຫຼິ້ນນຳໂລດ. ເອີ ເບີໂທ ຈັ່ງໃດກໍອອກເມືອລະ. ບໍ່ລີ ເອົາລົງໄປໃສ່ຜ້າກ່ອນ. ເຮົາກົດຜິດ. ກົດໄປໃນໃດ? ໂທໃຜ? ກົດເຂົ້າໄປ. ມັນຊິສະໝັກເງິນບໍ່? ຈູດໄຟຜິງກໍອຸ່ນຢູ່ດອກ. ດອກຈັນມີສອງອັນ. ປວດຄໍນະ. ບໍ່ສ້າງ ເຈົ້າຢາກອຸ່ນບໍ່ ຜິງໄຟນະ. ເອີ ເຮົາແມ່ນອອກແຕ່ຫ້ອງນີ້ ເຮົານີ້ມື້ເຊົ້າເລີຍ. ເອີ ນອກຈາກປວດຍ່ຽວບືນໄປ ມັນໜາວນີ້. ມື້ຄືນນີ້ກໍ ມື້ຄືນບຸນທະວີມາລັອກຫ້ອງເຮົາໄວ້. ມື້ຄືນ ໃຜລັອກ? ບຸນທະວີມາ ເອົາກະແຈມາເກາະໄວ້ ເຮົາອອກບໍ່ໄດ້ ເອີ້ນພໍ່ຊ່າງ ໃຫ້ພໍ່ຊ່າງປົດ. ເຮົາເປີດປະຕູ ບາງຢ່າມພັດນັ່ງພິງໄຟ ໄຟລຸກປຸບປຸບຢູ່ ຢູ່ດຽວໄປ. ເຮົາວ່າເຈົ້ານອນນຳ ເຮົາວ່າພໍ່ຊ່າງນອນນຳເຂົາບຸນທະວີ. ເຂົາບໍ່ເກາະ ເກາະເຂົາຫຍອກເຈົ້າເດ້. ໂອ້ຍ ຄືໂລດ ເຊື່ອມມາໂລດ. ຕົວນັ້ນເຂົາຫຍອກເຈົ້າອອກບໍ່ໄດ້ ທັບຢ້ຽມ. ເຢັນພີ່ນ້ອງເອີຍ ບັນຍາກາດ ແຕ່ວ່າເຮົາຢູ່ໃນຫ້ອງນີ້ອຸ່ນຄັກຢູ່ ເຢັນຈ້ອຍໆຢູ່. ຫ້ອງ ນັ່ງພິງໄຟດີກວ່າ ຄັນແບບນີ້ ໝອນກໍເຢັນ ຫີນກໍ ນອນເບິ່ງດູ ເຮືອນໃໝ່ເປັນຈັ່ງໃດ? ສະບາຍ ນອນນີ້ນຸ່ມ. ເບິ່ງ ຂໍອະນຸຍາດເດີພີ່ນ້ອງເດີ. ແມ່ນ ງ່າຍຖອນບໍ່? ວ່າມາເຮັດໃຫ້ແຕ່ເຫິງນະ ລອງນອນມັນກ່ອນນະ. ຄືເຮົານອນເປີດໄຟ ແຕ່ເຮົານອນບໍ່ຫຼັບເຮົາ. ລອງນອນເບິ່ງເຮືອນໃໝ່ພີ່ນ້ອງເອີຍ ແຕ່ວ່າມັນກະໄດ້ຍິນສຽງລົດຫຶ້ມໆຢູ່ຕະຫຼອດ 24 ຊົ່ວໂມງບໍ່ຮະ? ໂດຍ ຕະຫຼອດເລີຍ. ໂດຍ ໂທ້ ເຮົາຫຼັບໄປນີ້ກໍແລ້ວ ເຮົາກໍບໍ່ໄດ້ຍິນ. ແຕ່ມັນຊິໄກໜ້ອຍໜຶ່ງ. ຄັນເຂົາເຕັ້ນນຳພໍ່ຊ່າງນີ້ ໂອ້ຍ ຊ່າງກໍບໍ່ໄດ້ຍິນ. ນ້ຳນີ້ ກໍຄັນເຂົາເຕັ້ນນີ້ ສຽງມັນຊິນີ້ກ່ອນບໍ່? ເອີ ສຽງຊິບໍ່ດັງປານນີ້. ໂດຍ. ແຕ່ວ່າຕອນນີ້ກະຄັນຕິດເພດານຄັກແນ່ ແລ້ວກະຊິບໍ່ປານນີ້ ກະຊິດັງຄ່ອຍກວ່ານີ້ຢູ່. ດຽວມັນ ແຕ່ວ່າກະນີ້ແຫຼະພີ່ນ້ອງ ຂໍ້ດີຂໍ້ເສຍຂອງການມີເຮືອນຕິດຖະໜົນກະ ມັນກະຊິປະມານນີ້ແຫຼະ. ໜາວຢູ່ເດ້. ຄັນວ່າຕິດເພດານລະສຽງຊິເບົາກວ່ານີ້ຫຼາຍເຕີບຢູ່. ແຕ່ວ່າຂໍ້ດີກະມັນສະດວກສະບາຍ ເຮົາໄປມາເດ້ ທາງເຮືອນຮິມທາງນີ້ກະສະດວກ. ແຕ່ວ່າກະອາດຈະລິກໄລນີ້ແຫຼະ ສຽງດັງນິດໜ້ອຍໜຶ່ງ. ແຕ່ວ່າຄັນຄົນມີເງິນເພິ່ນກະປິດຫ້ອງມິດຊິດໃຫ້ມັນນີ້ກວ່ານີ້ ມັນກະໂອເຄຢູ່ ກະຊິບໍ່ນີ້ປານນີ້ປານໃດ ກະຊິນີ້ກວ່າຢູ່ ຊິໄຄກວ່າຢູ່. ອ້າວ ຊິ ແຕ່ວ່າບາງຄົນມັກກະມັກໄດ້ແບບນີ້ ສຽງແບບນີ້. ແຕ່ມັນຊິອຸ່ນໂພດມັນ. ອຸ່ນເນາະຫາມເນາະ. ໂດຍ. ເຢັນບໍ່ຍາມມື້ຄືນນີ້? ເຢັນຢູ່. ທຳມະດາບໍ່ ຫຼືວ່າຈັ່ງໃດ? ຢູ່ກຸງເທບນະແມ່ ເຮົາວ່າຮ້ອນ. ຢູ່ກຸງເທບ? ຢູ່ໄທນະ ຢູ່ໂຄລາດນະຮ້ອນ. ຢູ່ລະຍອງນະແມ່ ນ້ອງເຮົາຈະເປີດພັດລົມ. ຢູ່ລະຍອງ ຫຼືຢູ່ໃສດຽວນີ້? ຢູ່ລະຍອງ ໄປໜອງເກືອ ມີທະເລ ຮ້ອນແຮງອີ່ຫຼີ. ໄດ້ຍິນວ່ານ້ອງເຈົ້າຊິມາບໍ? ໂດຍ. ມາມື້ໃດ? ເດືອນນີ້ ອີກເດືອນໜຶ່ງ. ອີກເດືອນໜຶ່ງ? ນີ້ອີກທິດໜຶ່ງ. ເພິ່ນຊິມາແບບໃດ? ມານຳໃຜ? ມານຳປ້າ. ມານຳປ້າ? ໂດຍ. ແລະອັນ ປ້າຄົນໃດ? ປ້າຢູ່ບ້ານນີ້? ບໍ່ໄດ້ ປ້າຢູ່ ປ້າພໍ່ເຮົາ ເອື້ອຍແມ່ເຮົາຕິ ເຮົາກໍບໍ່ຮູ້ ແບບວ່າເຮົາຢູ່ໄທພຸ້ນ. ແລ້ວກໍຊິມາ ແບບບາງເທື່ອກໍມາເບິດສອງເລີຍນ້ອງເຮົາ. ຜູ້ຍິງກັບຜູ້ຊາຍ? ໂດຍ ບາງເທື່ອກໍຊິມານຳກັນເບິດສອງ. ແມ່ບໍ່ມາ? ບໍ່. ລາວຍັງບໍ່ໄດ້ເງິນມາ ນ້ອງເຮົາເຮັດບັດໃຫ້. ແມ່ຢູ່ໄທ? ໂດຍ ແຕ່ພໍ່ເຮົາບັດເລລາວໄດ້ເງິນແລ້ວ ລາວກໍຊິກັບມາ. ເຈົ້າຊິດູແລເຂົາໄຫວບໍ່ມານີ້? ບໍ່ຮູ້ໄດ໋. ຂີ້ດື້ໄດ໋ຈຸນີ້. ເດັກນ້ອຍຂີ້ດື້ຊ້ຳສອງຄົນນະ. ຜູ້ທີ່ເປັນໝູເຮົາເລີຍ. ຂີ້ດື້ສ່ຳກັນ. ປ້າ ຊິໄຫວບໍ່ອ້າຍວະ ມາຜູ້ດຽວນີ້ກໍຍັງພໍແຮງແລ້ວນີ້ ຜູ້ນ້ອຍນະ ຜູ້ຊາຍນະກໍໄດ້ ຜູ້ຍິງຊິມາອີກ. ບາງເທື່ອກໍຍັງບໍ່ຮູ້ເຮົາກໍ ເວົ້າໄປຊື່. ໂດຍ. ເຂົາລະມາເບິດສອງ ປາດໂທ້ ແຕ່ໂຕເຈົ້າເອງນີ້ ອ້າຍກໍຍັງວ່າມັນບໍ່ຢາກກຸ້ມແລ້ວນະ ນີ້ກະ ມາເຈົ້າຊິຫາຫຍັງລ້ຽງເຂົາບາດນີ້ ຊິຫາຫຍັງລ້ຽງ ຊິຫາຫຍັງເກືອເຂົາ. ຊາຍຂີ້ດື້ຊ້ຳອັນນີ້ ແຮງກິນເກັ່ງ. ມື້ໜຶ່ງເຂົາກິນເຂົ້າ 10 ເທື່ອ ຫ້າຫົກເທື່ອກໍໄດ້. ເນາະ ເນາະ. ເດີ ໜາວ. ອຸ່ນຢູ່ ທຳມະດາ ຕອນນີ້ບັນຍາກາດຢູ່ເຮືອນນ້ອງ ຕະກີ້ສົບເຮົາຈົນເປື່ອຍໝົດເລີຍ ເຕັມຫູດັງ ນິດໜຶ່ງວັນ ຢ່າໄປນັ້ນມັນຫຼາຍ. 19 ອ້າວ ລົດລົງອີກແລ້ວ. ຄືລົດລົງ 5 ເປີເຊັນໄປ ອັນຈຶ່ງບໍ່ໜາວ. ເອົາ ຈັ່ງຊິນອນຕາກນີ້ເນາະ ເພາະມັນບໍ່ໜາວ. ກາງຄືນນີ້ແຮງເຢັນຈ້ອຍໆ ແຕ່ວ່າມັນກໍມີຄວາມອຸ່ນຂອງມັນແຫຼະ ໃນນີ້ກໍ ກາງເວັນພັດລົມ ກາງເວັນ. ບ່າວຄ້າງຈົນຄໍເລີຍ. ບໍ່ ບ່າວຈັ່ງໃດ? ເມື່ອຍຄ້າງຈົນຄໍເລີຍ. ລົມມາປຸ້ມໝົດແຮງ ເຮົາກຳລັງຂົນບົກ ບອກໃຫ້ລົງແຕ່ລົດເຈົ້າ. ພີ່ນ້ອງເອີຍ ຂໍອະນຸຍາດນອນເອົາເລີກເອົາໄຊເຮືອນໃໝ່ນ້ອງສາຍຟ້າເພິ່ນ ຄືວ່າກໍນອນໂລດ ນອນ ນອນສະບາຍ ລອງເບິ່ງດູ ເອົາໝອນບໍ່? ນີ້ ຂໍອະນຸຍາດຫຼາຍໆເດີ ຖ້າມັນບໍ່ງາມຫູງາມຕາ. ອັນນີ້ບໍ່? ໂດຍ ຕົວເຮົາເລືອກ ມັນແຫຼວເນາະ. ນອນ ນອນເບິ່ງ ນອນເບິ່ງ. ແຕ່ມັນສະໜຸກໂພດ. ຮູ້ຢູ່ຜູ້ນີ້ ຄັນຢູ່ຜູ້ດຽວ ຢູ່ຫຼາຍຄົນເລີຍດື້. ເສື້ອຜ້າກໍອ້າຍຊື້ມາໃຫ້ບໍ່ ຫຼືວ່າຜ້າຕົວໃດນີ້? ວ່າເອົາບຸນທະວີ ເອົາມາປ່ຽນເອົາ. ເອົາ ຜ້າຕົວໃໝ່ເດ້? ຜ້າຕົວໃໝ່ບຸນທະວີເອົາໝູ່ນອນຈຳໝູ່ເພິ່ນ. ເອົາ ຄືວ່າມີສອງຜືນ? ໄປນອນນຳກັນຈົນເບິດ. ເອົາ ຄົນລະຜືນ. ໂດຍ. ເຈົ້າຢາກໄດ້ອັນນີ້ບໍ່ ຫຼືວ່າແນວໃດ? ເຮົາເຫັນຕົວນີ້ເຮົາກໍຈັບມາຫົ່ມ ໜາວ. ເຈົ້າເອົາຕົວນີ້ມາເລີຍ? ໂດຍ ມັນໜາ. ຕົວນັ້ນມັນຊິບາງ ຕົວນັ້ນ. ຢາກບາງບໍ່? ອ້າຍຄືບໍ່ເອົາໜາໄດ້ມາໃຫ້? ຕົວນີ້ມັນມີຫຼາຍຊັ້ນ. ເປັນແບບນີ້. ແລ້ວເຮົາຊິອຸ່ນ ອຸ່ນຢູ່ ຕົວນັ້ນກໍອຸ່ນແຮງ. ນອນບໍ່ໄດ້ອາບນ້ຳເບິ່ງ ມັນເຢັນ ອາບບໍ່ໄຫວ ເຮັດຈັ່ງໃດ ອາບບໍ່ໄດ້ເນາະ. ທີ່ເພິ່ນອາບກ່ອນ ວ່າໄປອາບ ກໍຊິຄ່ຳແລ້ວ. ກໍຊິອ່ຳຄ່ຳແລ້ວ ໃຫ້ເຮົາອາບ ໂອ້ ມັນກໍໜາວເລີຍ. 6 ໂມງໃຫ້ເຮົາໄປອາບນ້ຳ ເຮົາບໍ່ໄຫວເລີຍ. ໂຕເຮົາກໍແຂງກ່ອນເລີຍ ໂອ້ ມັນໜາວ. ພີ່ນ້ອງເອີຍ ກໍພໍຢູ່ຢູ່ ເພື່ອນນ້ອງເພິ່ນນີ້ກໍໄດ້ສະບາຍສະບາຍ ແຄ່ນີ້ແຫຼະ ເປັນຫາຍຫ່ວງແລ້ວບັດນີ້ ມີປະຕູໜ້າຕ່າງລັອກໄວ້ຄັກແນ່ ນອນສະບາຍເລີຍ ບໍ່ມີບັນຫາຫຍັງເນາະ. ຢູ່ໄດ້ສະບາຍ ກິນສະບາຍ ນອນຫຼັບພໍດີຢູ່ ບໍ່ກວ້າງປານໃດ ບໍ່ຮອມປານໃດ ຫ້ອງກໍໄດ້ ພໍດີຢູ່ໄດ້ງ່າຍແຫຼະ. ອາດຈະມີຕູ້ເກັບເຄື່ອງບໍ່ຢູ່ຂ້າງນີ້ ແລ້ວກະນ້ອງເພິ່ນອາດຈະນອນຢູ່ຝັ່ງພຸ້ນ ຫຼືວ່າແນວໃດກໍໄດ້ເບິດນະ. ອາດຈະນອນລົງພີ້ບໍ່ ແບບວ່າຄົນເປີດມາອາດຈະເຫັນເລີຍ. ຄັນວ່າສ້າງເມືອເຮົາກໍຍ້າຍມານອນຢູ່ບ່ອນພີ້. ຍ້າຍມານອນພີ້ບໍ່? ໂດຍ. ນອນໄດ້ບໍ່ ສົມມຸດນອນຜູ້ດຽວນີ້? ໄດ້ ໄດ້ເຮົາ. ນອນຖຽງນາຍັງນອນໄດ້ເນາະ. ໄດ້. ນອນເຮືອນເປັນຫຍັງຊິນອນບໍ່ໄດ້? ປະເດີມ ປະເດີມ ພີ່ນ້ອງ ເອົາເລີກເອົາໄຊເຮືອນໃໝ່. ເພິ່ນກະແລ້ວນີ້ກະຫຼາຍມື້ແລ້ວ ສາມສີ່ມື້ແລ້ວບໍ່? ມີໄຟແສງອາທິດແຮງແຈ້ງກວ່ານີ້ອີກ. ແຕ່ວ່າໄຟນີ້ແຫຼະ ເຮືອນເຈົ້ານີ້ມັນບໍ່ມີໄຟນີ້. ໂດຍ. ຖ້າມີໄຟແສງອາທິດໄຄແນ່ ດອກໜຶ່ງມັນເດເຂົ້າມາພີ້ມັນແຈ້ງຢູ່. ອັນນີ້ຍັງວ່າໄດ້ໄຟຕໍ່ມາຊົ່ວຄາວ ແຕ່ວ່າຄັນອັນນີ້ແຫຼະບໍ່ໄດ້ເດ້ພີ່ນ້ອງ ຕ້ອງມີພະລັງງານແສງອາທິດນະ. ຄັນວ່າຕໍ່ມາແຕ່ວັດກະຍັງບໍ່ທັນລົມກັບເພິ່ນ ຕ້ອງເສຍຄ່າໝໍ້ແບ່ງໃຫ້ເພິ່ນ ແລ້ວກະຫາໝ່ອງຕໍ່ມາອີກ ຕ້ອງເນັ່ງມາຜ່າໜ້າມາພີ້ບໍ່ ອ້າຍວ່າ ທາງຫຼັງພີ້. ໂດຍ. ອັນເນັ່ງມາທາງໜ້ານີ້ຢ້ານເພິ່ນບໍ່ໃຫ້ ກໍເວົ້າ ເນັ່ງມາທາງໜ້າ ພາດິນຕົວໜ້າເຮືອນປ້າເຮົາ ແລ້ວກໍເຂົາຊື້ແຫຼະ. ກໍນັ້ນແຫຼະ ກໍຍັງວ່າ ຕ້ອງມາທາງຫຼັງພີ້ ອ້າຍເບິ່ງນີ້. ໂດຍ. ໂຄ້ງມາທາງຫຼັງພີ້ ຄັນວ່າຊິໄດ້ນະ ອັນນີ້ເວົ້າໄປຊື່ໆດອກ ບໍ່ຮູ້ວ່າ ຕ້ອງເນັ່ງມາທາງປ່າອ້ອຍພີ້ແລ້ວ ຈຶ່ງຊິໄດ້. ເອົາແຕ່ພຸງອອກລະ ພັດທາງປ່າອ້ອຍພັດມາ ຄັນທາງປ່າອ້ອຍພັດມັນຊິມີໂຄ້ງໄກຢູ່ໜ້ອຍໜຶ່ງ. ໜາວແຮງອີ່ຫຼີ ບຸນທະວີແມ່ນທາຜິວຈະໝໍເພິ່ນ. ອ້າຍຊື້ມາໃຫ້ທາແລ້ວບໍ່? ຍັງ. ຍັງບໍ່ທັນໄດ້ທາຊ້ຳ ແກະບໍ່ໄດ້. ໄປເອົາມາດູ ໂອ້ຍ ສະເນາະ ແກະບໍ່ເປັນ. ອ້າຍກໍຍອມເຈົ້າແຫຼະ. ບຸນທະວີກໍແກະບໍ່ໄດ້ ເຮົາກໍແກະ ອັນນີ້ນີ້ໄດ້. ສາວແຕວລາວໃສ່ຢາວິເສດໄວ້ບໍ່? ອ້າຍກໍຊິແກະບໍ່ໄດ້ອີກຢູ່ແລ້ວ ກໍຕ້ອງຫາມີດຫາພ້າມາແລ້ວ ເຮັດບໍ່ໄດ້ເນາະ. ຄັນແກະບໍ່ໄດ້ ບໍ່ໄດ້ຍັງໃສ່ແຂ້ວນີ້ ນີ້ແຫຼະ ຢ່າໄປເຊັດ ກໍມັນແກະເປັນ. ນີ້ແຫຼະ ເອົາ ທາບໍ່? ໜ້ອຍໜຶ່ງ ໜ້ອຍໜຶ່ງ ທາກັບມືບໍ່ລ້າງນະ. ພໍແລ້ວ ເອົາ ບໍ່ຕ້ອງໃສ່ຫຼາຍເດ້ ມັນຢ້ານມັນເປື້ອນ. ໂອ້ຍ ມັນຜິວແຫ້ງ ຊິເປື້ອນຈັ່ງໃດ? ພໍແລ້ວ ມັນຫຼາຍໂພດ. ໜາວແຮງອີ່ຫຼີມື້ນີ້. ໂຕແຂງເລີຍ. ທຳມະດາເຮົາຫຼັບແຕ່ດົນແລ້ວ ຄັນຖ້າເຈົ້າ. ບໍ່? ໂດຍ. ຖ້າອ້າຍຊິບໍ່ນີ້ນະ? ໂດຍ. ແຕ່ວ່າເຈົ້າຊິຂຶ້ນມາຫາກໍຫາແຫຼະ. ອັນນ່າ ເຂົ້າຈະແລ້ວລະບໍ່ມື້ນີ້? ມີມາຍັງຢູ່ຕິ? ຍັງຢູ່. ໂອເຄ ໂອເຄ. ແຕ່ຊິເຮົາມັນຕ້ອງກິນ. ເພາະວ່າບ່າວລີກໍຄືທີ່ພີ່ກໍຊື້ມາໃຫ້ເລື້ອຍແລ້ວຫັ້ນນະ ຄືທັງໄປເຫັນນ້ອງພິການເພິ່ນແຫຼະ ກໍຄິດວ່າດົນໆໄດ້ໃຫ້ໄປຫາເພິ່ນເທື່ອ ກໍເລີຍຮຸບໃຫ້ເບິດເລີຍ ມີຫຍັງກໍໃນລົດນັ້ນກໍບໍ່ໄດ້ຊື້ມາເລີຍ ຄ່ຳລະກີ້ນີ້ ມີມາມ່າ ມີຫຍັງຂະໜົມ ຮຸບລົງຫັ້ນເບິດເລີຍນີ້ນະ. ບໍ່ໄດ້ຊື້ແນວກິນມາ ບັດນີ້ຂຶ້ນມາ ຄິດວ່າຊື້ມາບາງມື້ກໍເຫັນອ້າຍໆເພິ່ນເອົາມາຝາກແດ່ ເຫັນກໍໄປຄິດກໍເຫຼືອແດ່ນະ ກໍເລີຍບໍ່ໄດ້ຊື້ມາມື້ນີ້ ຈັ່ງວ່າກັນ. ແຕ່ເມືອປະດ້ວຍຊະເດີ. ໂດຍ. ຈະນອນ ແລ້ວຈັ່ງວ່າກັນມື້ໜ້າ. ເມືອໄວແທ້. ເມືອແຫຼະ ເປັນປ່ອງບໍ່ນີ້ກະ? ເອີ ໂຕປ່ອງເທຄານຫັ້ນເດ້. ເອີ ທະລຸເນາະ. ໂດຍ. ຕ້ອງເອົາເຫຼັກແທງ. ຫາແນວມາອຸດໄວ້ ປູນມາໃສ່ບໍ່ ລວດໄວ້ບໍ່ລະ. ເມືອແລ້ວ. ເມືອໄວແທ້. ມັນບໍ່ມີໝູ່ເລີຍ. ອ້າຍແອວເຈົ້າກໍນອນໄປເລີຍ. ຍັງບໍ່ຊ່າງ. ຊ່າງແລ້ວກໍມາລົມກັບລຸງ ຢ່າວ່າລຸງຈະມາຫຼິ້ນບໍ່ ແລ້ວບໍ່ຈັກ ແລ້ວວ່າລຸງຈະມາຫຼິ້ນ ໝູ່ມາຫຼິ້ນແລ້ວວ່າ. ໂດຍ. ໄປ ໂອເຄ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ ມາຢ້ຽມຢາມທາງເຖົ້າສາຍຟ້າມື້ນີ້ກໍໄດ້ ມາຄຸຍກັບເພິ່ນຢູ່ນີ້ແຫຼະເນາະ. ມີໂອກາດມື້ໜ້າມື້ໃນອ້າຍຈັ່ງຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ມື້ອື່ນມື້ນັ້ນພຸ້ນແຫຼະ ແລ້ວຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ນອນປະເດີມເອົາເລີກເອົາໄຊເຮືອນໃໝ່ມື້ນີ້ກໍໄດ້. ສະບາຍດີ ສະບາຍດີ ບາຍບາຍພີ່ນ້ອງ ແລ້ວຈັ່ງວ່າກັນ ເດີ ເດີ. ເຮົາປິດໃຫ້ ປິດເລີຍເດີ. ປິດເລີຍ.